ໂອເຄ ພີ່ນ້ອງເນາະ ເປີດພາບມາກໍຍັງຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງຄືເກົ່າເດີພີ່ນ້ອງເດີ. ຕອນນີ້ກໍບ່າວຕູນຢູ່ກ້ອງລ່າງ ຫຼືວ່າຢູ່ໃຕ້ທຸນບ້ານຂອງນ້ອງຈັນທະນາ ພີ່ນ້ອງເນາະ. ສຳລັບຄລິບນີ້ກໍມີເລື່ອງລາວໃຫ້ພໍ່ແມ່ພີ່ນ້ອງ ເອີ້ນວ່າມີເລື່ອງລາວເລື່ອງໜຶ່ງທີ່ແບບວ່າເປັນເລື່ອງ ຄ່ອນຂ້າງວ່າເປັນເລື່ອງ ເຍາະທໍ້ ເຍາະທໍ້ ເພາະວ່າຈະມີຄຳເວົ້າຄຳວ່າມາກະທົບຈິດໃຈພີ່ນ້ອງເນາະ. ກ່ອນຊິເຂົ້າເລື່ອງກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ຕອນນີ້ບ່າວຕູນກໍຢູ່ຫຼັງຄາເຮືອນເນາະ ເອີຍ ຢູ່ກ້ອງລ່າງເຮືອນນ້ອງຈັນທະນາພີ່ນ້ອງເນາະ. ພໍດີວ່ານະ ມີເລື່ອງຢາກຈະມາເວົ້າໜ້ອຍໜຶ່ງ ເອີ້ນວ່າເຄຍດຣາມາພີ່ນ້ອງ ເຄຍດຣາມາເລື່ອງແມ່ນ້ອງຈັນທະນາພີ່ນ້ອງ ທີ່ຄລິບໜຶ່ງ ຄລິບທີ່ທີມງານເຮົາໄດ້ມາຖ່າຍພີ່ນ້ອງ ແລ້ວກະແມ່ນ້ອງຈັນທະນາຄ່ອນຂ້າງວ່າໄຫ້ ຕອນນັ້ນໄຫ້ ແລ້ວກະມີຄອມເມັນຫຼາຍຄອມເມັນ ແບບເວົ້າ ແລ້ວກະເວົ້າວ່າໃຫ້ນ້ອງເພິ່ນປະມານນັ້ນປະມານນີ້ ແລ້ວກະລວມກັບເວົ້າທີມງານແດ່ວ່າເປັນຫຍັງມີແຕ່ມາຫາສອງພີ່ນ້ອງ ສອງເຮືອນນີ້ ຄືບໍ່ໄປທາງອື່ນແດ່ວ່າຊັ້ນ ທາງອື່ນກໍມີຜູ້ທຸກຜູ້ຍາກ. ໂຕນີ້ກໍບ່າວຕູນຢາກເວົ້າວ່າແມ່ນຢູ່ ແຕ່ວ່າຄົນທີ່ເຮົາເຄີຍຊ່ວຍເຫຼືອ ເຮົາກໍຢາກມາຖ່າຍ ຢາກມາອັບເດດໃຫ້ພໍ່ແມ່ພີ່ນ້ອງທີ່ຢາກເບິ່ງ ຫຼັງຈາກການຊ່ວຍເຫຼືອເປັນແນວໃດ ຊີວິດການເປັນຢູ່ປະມານນັ້ນ. ແຕ່ສຳລັບຂອງແມ່ນ້ອງຈັນທະນານີ້ແມ່ນ ຕາມທີ່ບ່າວຕູນໄດ້ຍິນຂ່າວໆ ພີ່ນ້ອງເນາະ ບ່າວຕູນໄດ້ຍິນຂ່າວໆ ຄືໜ້າຈະແມ່ນນ້ອງເພິ່ນທໍ້ກັບຄອມເມັນ ແລ້ວກະນ້ອງຈຶ່ງຕັດສິນໃຈ ແມ່ນ້ອງຈັນທະນາຕັດສິນໃຈບໍ່ໃຫ້ທີມງານຖ່າຍຄລິບ ພີ່ນ້ອງເນາະ ກໍຄືບໍ່ໃຫ້ທີມງານ ເວລາມາຫາຄອບຄົວນ້ອງເພິ່ນ ແລ້ວກະມາຫານ້ອງພີນ ກໍຄືແມ່ນ້ອງຈັນທະນາເພິ່ນບໍ່ສະດວກເຂົ້າກ້ອງປະມານນັ້ນ. ແລະ ທັງໝົດທັງມວນນີ້ ຄົນທີ່ອະທິບາຍເຮົາໄດ້ ກໍຄືໂຕນ້ອງເພິ່ນເອງ ພີ່ນ້ອງເນາະ. ເປັນຫຍັງຈຶ່ງບໍ່ຢາກໃຫ້ທີມງານຖ່າຍ? ອັນມີຄວາມເອີ້ນວ່າເຫດຜົນແທ້ໆນີ້ ຍ້ອນຫຍັງບໍ່ຢາກໃຫ້ຖ່າຍ? ເພາະວ່າຫຼາຍໆຄອມເມັນກໍຄອມເມັນວ່າ ນ້ອງເພິ່ນມີແລ້ວ ບໍ່ໄປຫານ້ອງເພິ່ນກໍໄດ້ ແລ້ວກະພໍໄດ້ໄປຫານ້ອງ ແລ້ວກະຊິຍົກເລີກຕິດຕາມ ແບບທີມງານເຮົາເຄີຍໄປຖ່າຍ ເຄີຍມາຖ່າຍນ້ອງເພິ່ນຫັ້ນນະ. ບ່າວຕູນເອງກໍຮູ້ສຶກວ່າມັນບໍ່ຢາກຄັກປານໃດ ຄັນ ແລ້ວກະມີແຕ່ວ່າບ່າວຕູນກໍຊິຍ່າງໄປຫາເພິ່ນເລີຍພີ່ນ້ອງເນາະ. ເພິ່ນເຫັນບໍ່ ຄລິບກ່ອນໜ້ານີ້ບ່າວຕູນບໍ່ໄດ້ມາຖ່າຍນ້ອງເພິ່ນ ວ່າບໍ່ເຫັນນ້ອງເພິ່ນຢູ່ເຮືອນ ແລ້ວກະເຫັນແຕ່ນ້ອງຈັນທະນາ ແຕ່ກໍບໍ່ໄດ້ຖ່າຍ ເພາະວ່າເຫັນຄອມເມັນແບບນັ້ນ ບ່າວຕູນກໍບໍ່ກ້າຖ່າຍປານໃດ. ພໍດີໄດ້ລົມຫຼັງໄມກັບນ້ອງພີນ ໄດ້ຖາມນ້ອງພີນ ໄດ້ຖາມນ້ອງພີນ ນ້ອງພີນວ່າແມ່ນ້ອງຈັນທະນາບໍ່ກ້າ ຫຼືວ່າຢ້ານ ຫຼືວ່າອາຍ ອາຍທີ່ຈະຖ່າຍ ແລ້ວກະອີ່ຕົນທີມງານ ຢ້ານທີມງານຄົນໃດມາຖ່າຍເຈົ້າຂອງ ແລ້ວກະ FC ຊິຍົກເລີກຕິດຕາມວ່າຊັ້ນ ຕາມທີ່ນ້ອງພີນເພິ່ນໄດ້ເລົ່າໃຫ້ຟັງ. ແລ້ວກະບ່າວຕູນກໍເລີຍຮູ້ສຶກວ່າ ມັນບໍ່ແຟເນາະ ແນວນີ້ນະ ມັນບໍ່ແຟ ທັງໆທີ່ນ້ອງເພິ່ນບໍ່ໄດ້ເຮັດຜິດອີ່ຫຍັງຫັ້ນນະ ພຽງແຕ່ວ່າມີ FC ທີ່ບໍ່ມັກ ກໍເທົ່ານັ້ນເອງ ບໍ່ວ່າແຕ່ໃຜເນາະ ເລື່ອງ FC ບໍ່ວ່າແຕ່ໃຜດອກ ແລ້ວກໍທີມງານເຮົາບໍ່ວ່າແຕ່ໃຜ ມັນກໍມີຄົນຮັກມີຄົນຊັງເປັນເລື່ອງທຳມະດາພີ່ນ້ອງເນາະ. ບ່າວຕູນຄິດວ່າກໍເລີຍນີ້ແຫຼະ ຢາກຈະໄປຫານ້ອງເພິ່ນ ນ້ອງ ຫຼືວ່າແມ່ນ້ອງຈັນທະນາເພິ່ນ ຈະໄປຖາມເຫດຜົນໃຫ້ເນາະ ຈະໄປຖາມເຫດຜົນກັບນ້ອງເພິ່ນ ແລ້ວກະຖ້າມີຊ່ອງທາງທີ່ຈະແນະນຳໃຫ້ນ້ອງເພິ່ນ ກໍຈະແນະນຳເປັນທາງທີ່ດີໃຫ້ນ້ອງເພິ່ນ ພີ່ນ້ອງເນາະ. ໄປຫານ້ອງເພິ່ນເລີຍພີ່ນ້ອງເອີຍ ຢູ່ ຊິຖາມນ້ອງພີນ ໜ້າຈະແມ່ນຢູ່ຫຼັງບ້ານນັ້ນແຫຼະເນາະ ນ້ອງເພິ່ນກຳລັງເຮັດວຽກເຮັດງານ ແຕ່ວ່າໄປຫານ້ອງພີນກ່ອນ ໄປຖາມຄ່າວໆວ່າເປັນຈັ່ງໃດພີ່ນ້ອງເອີຍ. ໄປ ຫັ້ນແຫຼະ ສ່ວນນ້ອງພີນກັບບ່າວເຈັບກະຍັງລໍຖ້າຢູ່ຫັ້ນ. ເນາະ. ສະບາຍດີເດີ. ໂດຍ ສະບາຍດີເດີ. ຮະ? ຖ່າຍຄລິບບໍ່? ໂດຍ ຖ່າຍຄລິບ. ສະບາຍດີເດີ. ພໍດີຖ່າຍຄລິບອັນນີ້ ພໍດີບ່າວຕູນສົງໄສ ເພາະວ່າເມື່ອກີ້ນີ້ເຮົາໄດ້ລົມກັນຫຼັງໄມເນາະ ໄດ້ຖາມນ້ອງພີນວ່າ ເອື້ອຍເພິ່ນໄປໃສ? ເອື້ອຍເພິ່ນໄປໃສ? ພໍດີນ້ອງພີນວ່າ ແບບປະມານນີ້ ປະມານນີ້ນະ ກໍຄືນ້ອງ ກໍຄືວ່າເອື້ອຍເພິ່ນອາຍວ່າຊັ້ນ ບໍ່ຢາກໃຫ້ຖ່າຍ ອາຍ ທໍ້ ແລ້ວກໍຢ້ານຫຍັງ ຢ້ານ FC ຢ້ານທີມງານເຮົາມາຖ່າຍເຈົ້າຂອງ ແລ້ວກໍຢ້ານ FC ເລີກຕິດຕາມ ໂດຍ FC ຊິເວົ້ານະ. ຢາກຖາມນ້ອງ ນ້ອງໃນຖານະນ້ອງນະ ເປັນອ້າຍນ້ອງກັນ ແລ້ວກໍຢູ່ເຮືອນໃກ້ຄຽງ ເຮືອນໃກ້ກັນນະນະ ຕິດກັນນັ້ນແຫຼະ ເຮືອນຕິດກັນ. ນ້ອງພໍຮູ້ຫຍັງບໍ່ ເລື່ອງກ່ຽວກັບເອື້ອຍນ້ອງເພິ່ນ? ພໍຮູ້ວ່າ ທໍ້ເລື່ອງທີ່ FC ເວົ້າຫັ້ນນະ. ອໍ ແບບເວົ້າວ່າຮຸນແຮງ ຫຼືແບບວ່າ ບໍ່ ກະບໍ່ຈັກຊິເວົ້າ. ເວົ້າເລີຍ ເຂົ້າໃຈແນວໃດເວົ້າແນວນັ້ນ. ແບບວ່າ FC ເວົ້າຈັ່ງຊີ້ຈັ່ງຊັ້ນ ເຂົາດຣາມາຫັ້ນນະ ແຕ່ເອື້ອຍເຮົາວ່າແບບວ່າໜ້າອາຍ ແບບອີກຢ່າງກະຮັກ ແບບວ່າບໍ່ຢາກໃຫ້ FC ຍົກເລີກຕິດຕາມພວກທີມງານ ເອື້ອຍກະວ່າຕົວເອງບໍ່ຢາກຖ່າຍແລ້ວ. ບໍ່ຢາກເຂົ້າກ້ອງຫັ້ນນະ. ຄວາມໝາຍຂອງເອື້ອຍຂອງນ້ອງຄື ເລິກໆແລ້ວນະຢາກຖ່າຍຢູ່ ແຕ່ວ່າດ້ວຍຄວາມວ່າເຫັນໃຈທີມງານ. ໂດຍ. ເຫັນໃຈທີມງານ ຢ້ານວ່າຕົວເອງເຂົ້າກ້ອງຜູ້ໃດ ແລ້ວກະ FC ມາເຫັນ ແລ້ວກະ FC ຊິຍົກເລີກຕິດຕາມທີມງານ. ໂດຍ. ຊິຖາມບ່າວເຈັບ ອັນນີ້ບ່າວເຈັບພໍຮູ້ຢູ່ບໍ່ເລື່ອງນີ້? ເລື່ອງລາວໂຕນີ້ນະ ບ່າວເຈັບພໍຮູ້ຢູ່ບໍ່? ກໍຮູ້ ເພາະວ່າເຄີຍເຫັນຄອມເມັນຢູ່. ກ່ຽວກັບນີ້ກໍຄືຄ້າຍໆ ຄືທາງ FC ເພິ່ນວ່າ ໃນຊ່ອງບ່າວນົງແດ່ນະ ເຂົາເຂົ້າໄປອ່ານ ຊ່ອງທີມງານ ເພິ່ນວ່າມີແຕ່ວ່າໄປຖ່າຍທາງນີ້ ເປັນຫຍັງຄືບໍ່ໄປຖ່າຍຄົນອື່ນນຳແດ່ຫັ້ນນະ. ມີແຕ່ຖ່າຍທາງນີ້ ຄັນຖ່າຍທາງນີ້ຕະຫຼອດກໍຊິບໍ່ເບິ່ງ ຊິຍົກເລີກເປັນເພື່ອນປະມານ ຍົກເລີກຕິດຕາມນະ ປະມານນັ້ນ. ແຕ່ວ່າລາຍລະອຽດກໍເຮົາບໍ່ຮູ້ເລິກປານໃດ ສິ່ງສຳຄັນພຸ້ນແຫຼະ ຢູ່ໃສລະ ໄປຖາມເພິ່ນເບິ່ງ. ເສຍຫຍ້າສວນ. ໂດຍ. ສົມພໍບໍ່ເຫັນເນາະ ຕອນມາເຫັນຢູ່ແວບໆ ລີ້ບໍ່ຈັກເນາະ. ຕອນມາເຫັນ ຕອນມາແລກໆນີ້ ຕອນນີ້ຂີ່ລົດມານີ້ເຫັນຢູ່ແວບໆ ແຕ່ວ່າບັດວ່າຊິຖາມນີ້ ຖາມຫຼັງໄມບໍ່ເຫັນນ້ອງເພິ່ນ ພີ່ນ້ອງເນາະ ກໍຄືແມ່ນ້ອງຈັນທະນາເພິ່ນ. ໂອເຄ ພີ່ນ້ອງເນາະ ກໍລາຍລະອຽດທີ່ແບບວ່າຄວາມຈິງ ຫຼືວ່າແບບວ່າຄວາມເປັນຈິງເປັນແນວໃດ ກໍຄືຢູ່ນຳນ້ອງ ແມ່ນ້ອງຈັນທະນາເພິ່ນ ຜູ້ທີ່ເອີ້ນວ່າໄດ້ຮັບຜົນກະທົບແບບນີ້ເນາະ ຜົນກະທົບທາງດ້ານຈິດໃຈ ເອີ້ນວ່າ ກໍມີແຕ່ວ່າຊິໄປຫານ້ອງເພິ່ນເລີຍພີ່ນ້ອງ. ໄປນຳກັນບໍ່? ໄປ ໄປນຳກັນເລີຍກັບນ້ອງພີນເລີຍ ໄປຫາແມ່ນ້ອງເພິ່ນຢູ່ໃສ. ນ້ອງພີນກໍ ອ້າວ ອີຫຍັງ? ໄປ ແມ່ນເສຍຫຍ້າຢູ່ສວນນີ້ບໍ່? ສວນຫຼັງບ້ານນີ້. ມື້ນີ້ຄືຊິໄດ້ມາເຄຍປະເດັນເລີຍ ວ່າຊັ້ນຊະ. ເພິ່ນຊິໃຫ້ຖ່າຍບໍ່? ຖາມກ່ອນນ້ອງພີນ. ບໍ່ ນ້ອງພີນມາກ່ອນ. ນ້ອງຄິດວ່າເອື້ອຍຊິໃຫ້ຖ່າຍບໍ່? ເພິ່ນຊິໃຫ້ຖ່າຍບໍ່? ຄິດວ່າ ບໍ່ ນ້ອງຄິດວ່າ ໃຫ້. ຄືວ່າ ຄືໝັ້ນໃຈວ່າໃຫ້? ນ້ອງໝັ້ນໃຈ. ເອົາ ມານີ້ກ່ອນ ບ່າວເຈັບ. ເອົາໄມນຳບ່າວເຈັບກ່ອນ. ເອົາ ພີ່ນ້ອງເນາະ ກໍກ່ອນຊິເຂົ້າໄປຫາເພິ່ນແຫຼະ ພີ່ນ້ອງເຫັນບໍ່? ນີ້ແມ່ນ້ອງຈັນທະນາກຳລັງເສຍຫຍ້າສວນຫຼັງບ້ານຢູ່ ນີ້ເຫັນແປ້ນຢູ່ນີ້. ອ້າຍມີຄຳຖາມ ຄຳຖາມໜຶ່ງເດີ. ໂດຍ. ຊິຖາມນ້ອງ ຄັນຕອບໄດ້ກໍຕອບ ຕອບໄດ້ບໍ່ເປັນຫຍັງເດີ. ໂດຍ. ຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງ. ຖ້ານ້ອງເຈີບັນຫາແບບນີ້ ແບບຄືນ້ອງຈັນທະນາເພິ່ນເຈີ. ແມ່ ແມ່ນ້ອງຈັນທະນາເຈີ ນ້ອງຊິເຮັດແນວໃດ? ນ້ອງກະຮູ້ສຶກອາຍ ນ້ອງກະທໍ້ ແລະ ນ້ອງກະບໍ່ຢາກ ອາຍ ທໍ້. ໂດຍ. ໃນເມື່ອທີມງານມາຫາ ນ້ອງກະບໍ່ຢາກປະຕິເສດທີມງານຫັ້ນນະ ເພາະວ່າຮັກທີມງານ. ອໍ ເນາະ ຄວາມໝາຍຂອງນ້ອງເພິ່ນຄືທໍ້ ອາຍ ແຕ່ວ່າໃນເມື່ອທີມງານມາຫາ ບໍ່ຢາກປະຕິເສດທີມງານ ກໍຄືແບບເຂົ້າໃຈທີມງານ ຮັກທີມງານ. ໂດຍ. ປະມານນັ້ນຂອງນ້ອງເພິ່ນ. ແຕ່ສຳລັບນ້ອງກະມີຢູ່ບໍ່ ຄອມເມັນແບບບໍ່ດີບໍ່ດີຫັ້ນນະ ມາເມັນຄລິບນ້ອງຫັ້ນນະ? ກະມີຢູ່. ນ້ອງກໍຮູ້ສຶກອາຍ ຮູ້ສຶກທໍ້ເນາະ. ໂດຍ. ບໍ່ຕ້ອງອາຍເດີ ບໍ່ຕ້ອງທໍ້ເດີ ກະເປັນເລື່ອງທຳມະດາ ຄົນເຮົາມັນກໍຕ້ອງມີຄົນຮັກມີຄົນຊັງ ແມ່ນຫຼືບໍ່ ບ່າວເຈັດ? ແຕ່ຖ້າບໍ່ຢາກໃຫ້ດ່າກໍບໍ່ໃຫ້ເຂົ້າກ້ອງນັບແຕ່ທຳອິດ ບໍ່ຢາກໃຫ້ ບໍ່ໃຫ້ທີມງານຖ່າຍເລີຍ. ແມ່ນ ແນ່ນອນ ໂດຍ ເຂົາເຈົ້າບໍ່ເຫັນ. ແມ່ນ ໃນເມື່ອນ້ອງເປັນແບບນີ້ແລ້ວ ຄືເອີ້ນວ່າເຮົາກະ ຄືນ້ອງກະເປັນຄົນສາທາລະນະຄົນໜຶ່ງຫັ້ນແຫຼະເນາະ. ໂດຍ ວ່າທີມງານກະມາຫາເລື້ອຍໆຢູ່ ກະເຂົ້າໃຈນ້ອງຢູ່ພີ່ນ້ອງເນາະ. ໄປຫາແມ່ນ້ອງຈັນທະນາເລີຍພີ່ນ້ອງເອີຍ. ບ່າວຕູນເອງກໍບໍ່ຢາກກ້າຖາມປານໃດ ມີແຕ່ອາໄສທາງບ່າວເຈັບແດ່ຖາມເດີ ແລ້ວກະທາງນ້ອງພີນແດ່ ໂດຍ ໄປຢືນໃຫ້ກຳລັງໃຈເອື້ອຍ ຢ້ານເອື້ອຍເພິ່ນຄິດຫຼາຍຊີ້ນະ. ບ່າວຕູນ ແລ່ນໜີເນາະ. ບ່າວຕູນບໍ່ຢາກກ້າປານໃດ ເລື່ອງເວົ້າເລື່ອງຖາມ ຢ້ານມັນຊິກະທົບຈິດໃຈຫັ້ນນະ ແຕ່ກະມັນກະຈຳເປັນແລ້ວເນາະ. ຄລິບນີ້ກະມາເຄຍເລີຍ ມາໃຫ້ຮູ້ເລີຍ. ໂດຍ. ໃຫ້ຮູ້ນຳກັນເລີຍວ່າ ທີ່ນ້ອງປະຕິເສດບໍ່ໃຫ້ທີມງານຖ່າຍນີ້ແມ່ນແທ້ບໍ່? ໜຶ່ງເດີ ທີ່ນ້ອງປະຕິເສດໃຫ້ທີມງານບໍ່ໃຫ້ຖ່າຍແມ່ນແທ້ບໍ່? ສອງ ຍ້ອນຫຍັງຈຶ່ງບໍ່ໃຫ້ຖ່າຍ? ມາຖາມສອງຂໍ້ຫຼັກໆນີ້. ໂດຍ. ໄປບ່າວເຈັບ ໄປຫາ. ໂອ້ ສະບາຍດີ ມາລີຢູ່ນີ້ເນາະ. ຕາຍແລ້ວ ໂອ້ ປະໂທ ມາເສຍຫຍ້າສວນຢູ່ນີ້ ໄດ້ພັກມື້ນີ້ແລ້ວເຮັດວຽກບ້ານເລີຍ. ໂດຍ. ປົກກະຕິໄປໃສ ປົກກະຕິນະ? ປົກກະຕິກະໄປນາ ໄປຂຸດນາ. ໄປຂຸດນາ. ໂດຍ. ເອົາ ບໍ່ໄດ້ໄຖບໍ່? ໂອ້ ບໍ່ໄດ້ໄຖ ບໍ່ມີລົດ. ບໍ່ມີເງິນ. ເຮັດນຳກັນແຕ່ວ່າກັບນ້ອງພີນ? ກະເຮັດນຳກັນ. ບໍ່ໄດ້ຈ້າງບໍ່? ບໍ່ ບໍ່ໄດ້ຈ້າງ. ນ້ອງພີນ ຂຸດເລີຍເນາະ? ບໍ່ໄດ້ຈ້າງ ຂຸດ. ເປັນຫຍັງຄືບໍ່ຈ້າງ? ເອົ້າ ເຂົາກະໃຊ້ລົດເດ້ ເຂົາກະຍັງອາໄສລົດ. ຄວາມໝາຍຄືລົດຄັນດຽວຫັ້ນ ໝູ່ກໍຍັງໃຊ້ຢູ່. ໂດຍ. ແລ້ວອັນນີ້ທາງອັນນີ້ກະ ຄັນລົດເຮົາເອງ ຄືຊິໄດ້ໄຖ. ບໍ່ ຖ້າ ເວົ້າບໍ່ໄດ້ແລ້ວ ຖ້ານີ້ ເວລາມັນກໍໄປ ເດືອນ 8 ແລ້ວນີ້. ແມ່ນ ເດືອນ 9 ກະ ຈົນເດືອນ 8 ແລ້ວ. ໂອ້ຍ ມາລົບກວນບໍ່ນີ້? ບໍ່ ບໍ່ລົບກວນດອກ ນ້ອງເພິ່ນໄດ້ພັກເດ້. ບໍ່ ເມື່ອກີ້ນີ້ມາຫານ້ອງພີນ ພີ່ນ້ອງເນາະ ມາຫານ້ອງພີນ ພໍດີເຫັນຢູ່ແວບໆ ນ້ອງເພິ່ນ. ຫຼືວ່າໃຫ້ນ້ອງເພິ່ນເຮັດວຽກກ່ອນບໍ່ ແລ້ວຈຶ່ງຄຸຍກັນ ຫຼືວ່າເຮັດໄປນຳ ຄຸຍກັນໄປນຳ? ເຮັດໄປນຳ ຫຼືວ່າລ້າງໂຕກ່ອນບໍ່? ເຮັດໄປນຳເລີຍ. ເຮັດໄປນຳເລີຍ. ໂດຍ. ຄັນຊັ້ນກໍພຸ້ນ ໄປຢືນພຸ້ນ ບໍ່ເຈັບໃຜເຫັນ. ເອົາໄມ້ໃຫ້ນ້ອງ. ເອົາໄມ້ໃຫ້. ໂອເຄ ເອົາ ນີ້ນະ ໄປຢືນພຸ້ນກໍໄດ້ ບໍ່ເຈັບ ຢູ່ຫັ້ນມັນຖືກບັງ. ຂອບໃຈເດີ ທີ່ມາຢ້ຽມມາຢາມເດີ. ໂດຍ. ໂອ້ ມົດເດ້ນີ້. ໂດຍ ມົດ ມົດແດງ. ເຈັບເດ້ ມັນຕອດ. ຕອນແລກກໍບໍ່ກ້າແລ້ວນີ້ ມັນກັດ. ບໍ່ກ້າຊິຢ້ຽມແລ້ວນ້ອງເອີຍ. ໂດຍ. ເອົາເຂົ້າເລື່ອງເລີຍເດີ. ໂດຍ. ແລະ ເພາະວ່າພໍດີອ້າຍມີ ເອີ້ນວ່າຄຳຖາມ ແລ້ວກະຂໍ້ຂ້ອງໃຈວ່າຊັ້ນຊະ. ໂດຍ. ແຕ່ໂຕໃດນ້ອງຕອບໄດ້ນ້ອງກໍຕອບເດີ ໂຕໃດບໍ່ໄດ້ກໍບໍ່ຕ້ອງຕອບເດີ. ໂດຍ. ເອົາໄປໃສບໍ່ເຈັບ? ມົດແດງ. ມົດແດງໃຊ່ບໍ່? ມົດແດງ ໂອ້ ຢູ່ບໍ່ໄດ້. ໃສ? ເດ້ ຫຼາຍດີ. ເອີ ເອົາ ເອົາ ຊິມາຢືນນີ້ເລີຍຊະ. ໂດຍ. ຊິຄຸມກ້ອງນີ້. ພໍດີນັ້ນນີ້ເດີ. ໂດຍ. ພໍດີນະ ກ່ອນຊິຖາມນ້ອງເພິ່ນ ກໍບ່າວຕູນຊິເວົ້າຄ່າວໆກ່ອນເນາະ ຢ່າງທີ່ບ່າວຕູນເວົ້າໃນຕົ້ນຄລິບຫັ້ນລະພີ່ນ້ອງເນາະ. ໂດຍ. ກໍຄືແບບນີ້ນ້ອງ ອ້າຍນີ້ເຫັນດຣາມາເລື່ອງຂອງນ້ອງຢູ່ໃນຄລິບຂອງທີມງານ. ໂດຍ. ເຫັນດຣາມາປຸບ ພໍດີອ້າຍກໍຄົນໜຶ່ງເຂົ້າໄປເບິ່ງຄອມເມັນ FC ຫຼາຍໆຄົນກໍຄອມເມັນແບບໃນທາງທີ່ແບບທາງລົບວ່າຊັ້ນຊະ. ໂດຍ. ແລ້ວກໍອີກຫຼາຍໆຄົນກໍໃຫ້ກຳລັງໃຈຢູ່ຫັ້ນ ກໍຂອບອົກຂອບໃຈສຳລັບ FC ທີ່ໃຫ້ກຳລັງໃຈ. ບັດນີ້ ພໍດີພວກອ້າຍກໍນັ່ງຄຸຍກັນກັບນ້ອງພີນຢູ່ ກຳລັງວ່າຊິກັບແຫຼະ ພໍດີນັ່ງຄຸຍກັນຢູ່ຕຽງຫັ້ນ. ເຫັນບໍ່ ອ້າຍບໍ່ກ້າເດກ້ອງໃສ່ນ້ອງ ຕອນ ໂດຍ ອ້າຍເຫັນນ້ອງແວບໆ ແຕ່ອ້າຍກໍບໍ່ໄດ້ຖາມ ວ່າຢ້ານຫັ້ນນະ. ພໍດີຖາມນ້ອງພີນຫຼັງໄມວ່າ ນ້ອງພີນ ເອື້ອຍຂອງນ້ອງເປັນອີ່ຫຍັງວ່າ ພໍດີນ້ອງພີນ ນ້ອງກໍເພິ່ນຕອບບໍ່ໝົດ ບໍ່ຮູ້ຄືກັນຫັ້ນນະ ມີແຕ່ຕອບວ່າ ຕົວເອງກໍບໍ່ຄ່ອຍຮູ້ປານໃດ ຮູ້ປະມານ ຮູ້ຄ່າວໆວ່າເອື້ອຍເພິ່ນທໍ້ກັບຄອມເມັນພໍ່ແມ່ພີ່ນ້ອງທີ່ເຂົ້າມາເມັນຢູ່ໃນຄລິບຂອງທີມງານ ທີ່ທີມງານມາຫານ້ອງ ແລະ ທີ່ເຮັດໃຫ້ອ້າຍຄິດຫຼາຍກວ່ານັ້ນຄື ອ້າຍໄດ້ຍິນຄຳວ່າ ນ້ອງວ່າບໍ່ໃຫ້ທີມງານຖ່າຍຄລິບນ້ອງ. ໂດຍ ແມ່ນ ຕອນນີ້ ແມ່ນບໍ່? ແມ່ນ. ລອງເວົ້າເບິ່ງແນວໃດແດ່? ຄຳຖາມແລກເດີ ໜຶ່ງ ໂດຍ ຍ້ອນຫຍັງ ເປັນຫຍັງຈຶ່ງບໍ່ໃຫ້ທີມງານຖ່າຍຄລິບນ້ອງ? ເພາະວ່າ FC ສ່ວນຫຼາຍເຂົາມັກເວົ້າໃສ່ນ້ອງ ເພາະວ່າມາເທື່ອໃດກໍຖ່າຍແຕ່ສອງຫຼັງເຮືອນຫຼັງນີ້ ແລ້ວກໍອັນໜຶ່ງກໍວ່າ ນ້ອງນີ້ແຕ່ງໂຕເປັນຄົນໃນເມືອງຄືຄົນລວຍນີ້ນະ ທັງທີ່ນ້ອງນີ້ໃສ່ຊຸດຂອງ ມື້ນັ້ນນ້ອງໃສ່ຊຸດກະໂປງທີ່ບ່າວຕຽງເອົາມາແຕ່ໄທເນາະ ເພາະວ່ານ້ອງບໍ່ເຄີຍຊື້ ນັບແຕ່ເຄື່ອງທີ່ນ້ອງໃຊ້ນ້ອງບໍ່ເຄີຍຊື້ ເພາະວ່ານ້ອງໃຊ້ມີແຕ່ຂອງເຂົາແຈກ ແບບວ່າມີເຂົາມາຊ່ວຍເຫຼືອ ເຂົາກໍແຈກເຄື່ອງໃຫ້ ແລ້ວກໍນ້ອງໃຊ້. ແຕ່ວ່າສ່ວນຫຼາຍນ້ອງກໍອາຍກັບ FC ມັກເວົ້າວ່າ ເປັນຫຍັງຖ່າຍ ຄືຖ່າຍແຕ່ເຮົານີ້ນະ. ຄວາມໝາຍຄືຖ່າຍແຕ່ ແບບວ່າ ສອງອ້າຍນ້ອງ ໝ່ອງອື່ນບໍ່ມີໝ່ອງຖ່າຍບໍ່ ຄືບໍ່ຖ່າຍເຂດອື່ນລະວ່າ. ສອງມານ້ອງກໍອີ່ຕົນທີມງານ ນ້ອງຢ້ານວ່າຖືກເປັນແນວນີ້ແນວນັ້ນ ເພາະວ່າຖ່າຍມີແຕ່ສອງອ້າຍນ້ອງເດ້ ນ້ອງກໍເລີຍຄຶດອາຍ ແລ້ວກໍຄຶດອີ່ຕົນນຳແດ່ ອາຍ FC ແດ່ ແລ້ວກໍອາຍທີມງານແດ່ ແລ້ວກໍອີ່ຕົນເຈົ້າຂອງແດ່ ເພາະວ່າເຈົ້າຂອງກໍບໍ່ເຄີຍເຈີແນວນີ້ເດ້. ແມ່ນ. ເປັນຫຍັງຈຶ່ງວ່າອີ່ຕົນທີມງານ? ກະຢ້ານຊ່ອງເຂົາແບນບໍ່ ຫຼືວ່າປິດແນວນີ້ ນ້ອງຄິດວ່ານ້ອງບໍ່ຮູ້. ເພາະວ່າບາງຄົນກະວ່າຊິເຊົາຕິດຕາມເດ້ ຖ້າວ່າຖ່າຍມີແຕ່ ຊິເຊົາຕິດຕາມ. ໂດຍ ເຊົາຕິດຕາມ ຖ້າວ່າຖ່າຍມີແຕ່ເຮົາເດ້ ຍົກເລີກຕິດຕາມ. ນ້ອງຄິດວ່າອີ່ຕົນ ອີ່ຕົນທີມງານ ແບບວ່າ ທີມງານ ເຫັນຄອມເມັນແບບວ່າ ຖ້າຜູ້ໃດມາຖ່າຍນ້ອງຊິເຊົາຕິດຕາມ. ໂດຍ ກໍເລີຍວ່າເປັນສາເຫດໜຶ່ງທີ່ເຮັດໃຫ້ນ້ອງໃຊ້ຄຳວ່າບໍ່ຢາກໃຫ້ທີມງານຖ່າຍຄລິບເຈົ້າຂອງ. ໂດຍ. ອໍ ເນາະ ປະມານນັ້ນພີ່ນ້ອງເອີຍ. ທາງນ້ອງເພິ່ນກໍຄືດຣາມາກ່ຽວກັບຄລິບໂຕໃດເນາະ ຄລິບໂຕນ້ອງໄຫ້ໂຕນັ້ນບໍ່? ກໍບໍ່ຮູ້ ມັນກໍຫຼາຍຄລິບ ແຕ່ວ່າອ້າຍເຫັນນີ້ແມ່ນຄລິບໂຕນ້ອງໄຫ້ ໂຕບ່າວນົງມາຖ່າຍ. ແມ່ນ. ນ້ອງໄຫ້ ອ້າຍກໍເຂົ້າໃຈຢູ່. ໂດຍ. ຈື່ຢູ່ວ່າບ່າວນົງຖາມກ່ຽວກັບຫຍັງເນາະ ຕອນນັ້ນນ້ອງຈຶ່ງໄຫ້? ລາວຖາມເລື່ອງກັບພໍ່ ເພາະວ່າ ອໍ ເລື່ອງພໍ່. ແມ່ນ. ເນາະ ພໍດີໄຫ້ເນາະ ໄຫ້ ເພາະວ່າເຮົາຮູ້ສຶກກັບພໍ່ ວ່າເຮົາອີ່ຕົນພໍ່ເດ້. ຄົນໃດທີ່ເຂົາບໍ່ຮູ້ສຶກ ເຂົາບໍ່ເຂົ້າໃຈດອກວ່າ ເຮົາເຄີຍຢືນຈຸດນີ້ ຈຸດທີ່ພໍ່ເຮົາບໍ່ມີໝ່ອງຊິພາເພິ່ງເດ້. ໄດ້ລະ ບໍ່ຖາມລະ ຈັກໜ້ອຍນ້ອງໄຫ້ອີກ. ໂດຍ ຂ້ອຍເວົ້າບໍ່ໄດ້ ກ້າວຂ້າມເລີຍ. ໂອເຄ ໂອເຄ ກ້າວຂ້າມເລີຍ. ບ່າວຕູນຢາກອະທິບາຍຈັ່ງຊີ້ເນາະ ພີ່ນ້ອງເນາະ. ຄລິບນັ້ນ ຄລິບທີ່ນ້ອງເພິ່ນໄຫ້ ບໍ່ແມ່ນວ່າໄຫ້ເພື່ອເອີ້ນຄວາມສົນໃຈ ຫຼື ແມ່ນ ໄຫ້ເພື່ອຢາກໄດ້ນັ້ນຢາກໄດ້ນີ້. ແມ່ນ. ແຕ່ວ່າໄຫ້ຍ້ອນແບບວ່າຖືກ ອັນນ່າ ບໍ່ວ່າແຕ່ໃຜມາຖາມ ຄັນຖາມເລື່ອງພໍ່ກໍຮູ້ສຶກຢາກໄຫ້. ບໍ່ວ່າແຕ່ນ້ອງເພິ່ນ ບ່າວຕູນເອງກໍຢາກໄຫ້ ຄັນເວົ້າເລື່ອງພໍ່ນີ້ ແບບເຮົາ ຄັ້ງໜຶ່ງເຮົາເຄີຍຮູ້ສຶກວ່າເຮົາຢາກໄດ້ເງິນພຽງແຕ່ແບມືຈັ່ງຊີ້ ຖ້າເພິ່ນມີເພິ່ນໃຫ້ ຖ້າເພິ່ນບໍ່ມີເພິ່ນໄປຫາຢືມ. ໂດຍ ຄັ້ງໜຶ່ງເດ້. ແລ້ວບັດນີ້ເຮົາມາຢືນດ້ວຍຕົວເອງ ບັດເວລາບໍ່ມີນີ້ 1000 1000 ກີບ ຈັກຊິຂໍນຳຜູ້ໃດຈັ່ງຊີ້ນະ. ເຂົ້າໃຈຢູ່ຄວາມຮູ້ສຶກໂຕນີ້. ໂດຍ ເອົາ ກໍປະມານນັ້ນພີ່ນ້ອງເນາະ ສຳລັບເຄຍປະເດັນທີ່ແມ່ນ້ອງຈັນທະນາວ່າບໍ່ຢາກໃຫ້ຖ່າຍຄລິບ ກໍບໍ່ແມ່ນວ່ານ້ອງໄດ້ຄິດແນວອື່ນ ກໍຄືຢ້ານວ່າ ໂດຍ ຢ້ານວ່າຈັ່ງຊີ້ເນາະພີ່ນ້ອງ ຢ້ານວ່າຄັນເຮົາບໍ່ໄດ້ມາຖ່າຍມາເຄຍປະເດັນໂຕນີ້ ຢ້ານວ່າມີ FC ບາງກຸ່ມຊິບໍ່ເຂົ້າໃຈວ່າ ໂດຍ ສົມມຸດນ້ອງວ່ານ້ອງບໍ່ຢາກໃຫ້ຖ່າຍ ແລະ FC ບາງກຸ່ມທີ່ບໍ່ເຂົ້າໃຈ ຄືຈະເວົ້າແບບນີ້ວ່າ ແມ່ນແຫຼະ ໄດ້ລະເດ້ ໄດ້ທຸກຢ່າງແລ້ວ ໂດຍ ກໍເລີຍບໍ່ຢາກໃຫ້ທີມງານຖ່າຍ. ໂດຍ ແຕ່ເຫດຜົນຫຼັກໆແລ້ວມັນບໍ່ແມ່ນຈັ່ງຊັ້ນເດີພີ່ນ້ອງເດີ. ໂດຍ ເຫດຜົນຫຼັກໆຂອງນ້ອງເພິ່ນກໍຄື ນ້ອງເພິ່ນອາຍ ແລ້ວກໍນ້ອງເພິ່ນທໍ້ກ່ຽວກັບຄອມເມັນຫັ້ນ ແລ້ວກໍນ້ອງທີ່ຫຼາຍກວ່ານັ້ນກໍຄືນ້ອງອີ່ຕົນທີມງານ. ໂດຍ ຢ້ານວ່າຜູ້ໃດຖ່າຍເຈົ້າຂອງ ແລ້ວກໍ FC ຊິຍົກເລີກຕິດຕາມ ນ້ອງເພິ່ນກໍເລີຍອີ່ຕົນ. ໂດຍ ແຕ່ ອ້າຍຊິບອກນ້ອງເດີ. ໂດຍ. ນ້ອງບໍ່ຕ້ອງຄິດຈັ່ງຊັ້ນ ນ້ອງປ່ຽນແນວຄິດເລີຍ. ໂດຍ. ນ້ອງປ່ຽນແນວຄິດເລີຍເດີ. ໂດຍ. ໂຕນີ້ນີ້ ບ່າວຕຸນກໍຊິເວົ້າຫຼັງໄມ ໜ້າໄມເລີຍ. ເວລາທີມງານມາຫາຫຍັງກະ ເພາະວ່າທີມງານມາຫາກະບໍ່ໄດ້ມາຫາຕອນນ້ອງເຮັດວຽກດອກ. ໂດຍ. ມາຫາກະຈັ່ງຊີ້ແຫຼະ ຄືທີມງານເຮົາມາກະ ຄັນເຫັນນ້ອງຢູ່ເຮືອນເຮົາກະແວ່ມາ ຖ້ານ້ອງບໍ່ຢູ່ເຮືອນເຮົາກະໄປເລີຍ ຖ້າບໍ່ມີວຽກອີ່ຫຼີເດ້. ໂດຍ. ແຕ່ຖ້າມີບ່າວຕູນ ສົມມຸດບ່າວຕູນມີວຽກກັບແມ່ນ້ອງຈັນທະນາ ຜູ້ໃຫຍ່ຊ່ອຍເນາະ 10 ລ້ານກີບນຳບ່າວຕູນ ເອົາໄປໃຫ້ແມ່ນ້ອງຈັນທະນາແດ່ ແທ້ ໂຕນີ້ຕ້ອງໄດ້ໂທນັດແຫຼະ ໂລ ມື້ນີ້ບໍ່ໃຫ້ໄປໃສເດີ ຊິເຂົ້າໄປຫາ ນີ້ຕ້ອງໄດ້ໂທນັດເລີຍ. ໂດຍ. ແຕ່ຖ້າເຮົາບໍ່ໄດ້ມີວຽກອີ່ຫຍັງ ກໍບໍ່ໄດ້ໂທຫາ ບໍ່ໄດ້ນັດ ບໍ່ໄດ້ຫຍັງ ຖ້າເຮົາມາລະເຫັນນ້ອງເພິ່ນຢູ່ເຮືອນ ເຮົາກໍເຂົ້າມາ ຖ້ານ້ອງເພິ່ນບໍ່ຢູ່ເຮືອນກໍແລ້ວໄປ ເຮົາກໍໄປທາງອື່ນເລີຍ. ແລ້ວກໍທີ່ເຂົ້າມາກໍບໍ່ແມ່ນຫຍັງດອກພີ່ນ້ອງເນາະ ກໍຢາກຈະມາອັບເດດຊີວິດຫຼັງຈາກການຊ່ວຍເຫຼືອຂອງນ້ອງໆເພິ່ນເປັນຈັ່ງໃດພີ່ນ້ອງເນາະ ກໍປະມານນັ້ນເທົ່ານັ້ນເອງ ກໍເພື່ອມີພໍ່ແມ່ພີ່ນ້ອງ ແລະ FC ທີ່ຢາກເບິ່ງຫັ້ນນະ ກໍໄດ້ເຂົ້າມາເບິ່ງແບບນັ້ນພີ່ນ້ອງ ແລ້ວກໍຊິບອກນ້ອງວ່າບໍ່ຕ້ອງຄິດຫຼາຍເດີ ເລື່ອງແບບນັ້ນ. ໂດຍ. ມັນເລື່ອງທຳມະດາ ຄົນເຮົາມີຄົນຮັກແລ້ວກໍມີຄົນຊັງ ເປັນເລື່ອງທຳມະດາ ພຽງແຕ່ວ່າເຮົາຢູ່ກັບມັນໃຫ້ໄດ້. ໂດຍ. ຕົວຢ່າງວ່າທຽບກັບອາກາດຊະ ນ້ອງເຄີຍຢູ່ອາກາດຮ້ອນ ແລະຢູ່ໆນ້ອງໄປຢູ່ອາກາດໜາວ ບໍ່ແມ່ນວ່ານ້ອງໃຫ້ອາກາດມາປ່ຽນໃຈນ້ອງ ບໍ່ແມ່ນເດ້. ໂດຍ. ໃຈນ້ອງນີ້ປັບກັບອາກາດຫັ້ນ ຄົນເຮົາກໍຄືກັນ ເຮົາປັບໃສ່ກັນຫັ້ນນະ ເຮົາຮູ້ວ່າຜູ້ນີ້ເປັນແບບນີ້ ເຮົາກໍເຮັດ ແລະມື້ໃດມື້ໜຶ່ງ ອາກາດຫັ້ນຊິຍອມຮັບໂຕເຮົາ ອາກາດຊິບໍ່ໄດ້ທຳລາຍເຮົາ ມີແຕ່ເຮົານັ້ນແຫຼະຊິທຳລາຍຕົວເອງ. ແມ່ນ. ຄົນເຮົາກໍຄືກັນຫັ້ນແຫຼະ ເຮົາກໍເຮັດໄປຈັ່ງຊັ້ນແຫຼະ ເຮົາເປັນແບບໃດເຮົາກໍເປັນແບບນັ້ນເລີຍ. ແລ້ວກໍເວົ້າເລື່ອງອັນນ່າ FC ຄອມເມັນວ່າແຕ່ງໂຕຄືໃນເມືອງ. ໂດຍ. ໂຕນີ້ຄັນເຮົາຮູ້ສຶກວ່າເຮົາປ່ຽນເຈົ້າຂອງໄດ້ ເຮົາກໍປ່ຽນໃຫ້ເພິ່ນ. ສົມມຸດວ່າເຮົາຄິດວ່າ ແມ່ນແຫຼະ ການນຸ່ງໂສ້ງຂາສັ້ນມັນບໍ່ຢາກງາມ ບໍ່ຢາກຈົບ ບໍ່ຢາກງາມ ເຮົາກໍປ່ຽນ ບໍ່ໄດ້ເຈັບ ບໍ່ໄດ້ເປັນອີ່ຫຍັງນະ ປ່ຽນຊື່ໆ. ສົມມຸດວ່າ ອັນນະ ແມ່ນ ສົມມຸດວ່າກໍບໍ່ໄດ້ເຈັບຫຍັງ ເຮົາກໍປ່ຽນ ກໍ ແຕ່ວ່າຄືຢ່າງນ້ອງເພິ່ນອະທິບາຍແຫຼະພີ່ນ້ອງເນາະ. ໂດຍ. ນ້ອງເພິ່ນວ່າແມ່ນຢູ່ ຕົວເອງແຕ່ງໂຕແບບນັ້ນ ກໍບໍ່ໄດ້ແມ່ນວ່າຕົວເອງໄປຊື້ແບບຢາກໄດ້ແບບນັ້ນມາ. ໂດຍ. ທີ່ໂສ້ງທີ່ຕົວເອງນຸ່ງຫັ້ນກໍເປັນໂສ້ງທີ່ທີມງານເອົາມາໃຫ້ຫັ້ນນະ. ກະໂປງ ກະໂປງ ກະໂປງຕົວຍາວໂຕ ກະໂປງທີ່ຕົວເອງນຸ່ງຫັ້ນກໍກະໂປງທີ່ທີມງານເອົາມາໃຫ້. ໂດຍ. ຄັນບໍ່ນຸ່ງ ມັນກໍບໍ່ຄື ເພາະວ່າທີມງານເອົາມາໃຫ້ ເພາະວ່າມັນຍາວເດ້. ທີມງານເອົາມາໃຫ້ແລ້ວເດ້ ບໍ່ນຸ່ງ ຈັກໜ້ອຍກໍຊິວ່າຄືບໍ່ນຸ່ງແດ່ ທີມງານເອົາມາໃຫ້ຫັ້ນນະ. ໂດຍ. ກໍເຂົ້າໃຈນ້ອງເພິ່ນຢູ່ ແຕ່ຄັນ FC ເວົ້າຫຼາຍແບບວ່າບໍ່ມັກ ກໍເຮົາກໍບໍ່ຕ້ອງນຸ່ງ ເຮົາກໍນຸ່ງສິ້ນ. ໂດຍ. ນຸ່ງໂສ້ງ ຊິເປັນຫຍັງໄປ. ໂດຍ. ອັນນັ້ນ ມັນບໍ່ແຕກຕ່າງດອກເດ້ ອ້າຍຄືກັນ ຜົມຍາວ FC ຍັງເມັ້ນ ບ່າວຕູນຜົມຍາວແລ້ວເດີ ຕັດເດີ. ເຮົາກໍຄືວ່າແຫຼະ ເຮົາກໍຕ້ອງຢູ່ກັບມັນໃຫ້ໄດ້ ເຮົາກໍ ຕົວໃດເຮົາປັບໄດ້ເຮົາກໍປັບ ຕົວໃດເຮົາຮູ້ສຶກວ່າມັນ ໂອ້ ຕົວນີ້ມັນຈຳເປັນປັບບໍ່ໄດ້ ເຮົາກໍບໍ່ປັບ. ໂດຍ. ແຕ່ຕົວໃດເຮົາຮູ້ສຶກວ່າມັນສົມຄວນປັບແລ້ວ ເຮົາກໍປັບ. ຄືຢ່າງບ່າວຕູນນະ ຜົມຍາວ ບ່າວຕູນກໍຮູ້ສຶກວ່າ ຜົມຍາວອີ່ຫຼີເລີຍ ຕັດເນາະ. ກໍບໍ່ແມ່ນວ່າເພິ່ນຄຸມເຮົາກໍບໍ່ແມ່ນດອກ ພຽງແຕ່ວ່າເພິ່ນ ແມ່ນ ຄ້າຍໆກັບເພິ່ນດູແລເຮົາວ່າຊັ້ນຊະ. ຫວັງດີ ຫວັງດີ ເພິ່ນຫວັງດີກັບເຮົາ ເພິ່ນ ໃນເມື່ອເພິ່ນຮັກເຮົາ ເພິ່ນຕ້ອງເວົ້າໃຫ້ເຮົາ ໃຫ້ມັນ ບໍ່ໃຫ້ເຮົາມີພາບຫຼຸດ ພາບບໍ່ດີບໍ່ງາມ. ໂດຍ. ຢ່າງເປັນນ້ອງຄືກັນ ສົມມຸດນ້ອງໄປນຸ່ງແບບນັ້ນເນາະ ສົມມຸດມີ FC ທີ່ຮັກເຮົາອີ່ຫຼີນະ ບາງເທື່ອແບບເພິ່ນຮັກເຮົາຄືລູກຄືຫຼານ ຫຼານເອີຍ ບໍ່ຢາກໃຫ້ແຕ່ງໂຕແບບນັ້ນ ຄົນອື່ນຊິເບິ່ງບໍ່ງາມ. ໂດຍ. ເພິ່ນກໍເວົ້າເດ້ແນວນັ້ນ. ໂດຍ. ເພາະສະນັ້ນ ນ້ອງຫ້າມທໍ້ຫ້າມຖອຍ ແລ້ວກະສິ່ງໃດທີ່ເພິ່ນວ່າບໍ່ມັກກໍບໍ່ຕ້ອງໄປເຮັດຊ້ຳອີກ. ໂດຍ. ແລ້ວກະຊິຖາມຄຳຖາມສຸດທ້າຍບັດນີ້ ຖ້າທີມງານຊິມາຖ່າຍຄລິບນີ້ ຍັງຊິໃຫ້ຖ່າຍບໍ່ ຫຼືບໍ່? ເອົ້າ ຄຳຖາມຈົບເລີຍ. ກະລອງເບິ່ງໃນຄລິບໂຕນີ້ກ່ອນ ຖ້າວ່າມີຈຸດປະສົງໃດຈຸດປະສົງໜຶ່ງ ແບບວ່າມັນຖືກໃຈເຮົາ ແລ້ວກະຊິບໍ່ກ່ຽວແນວອື່ນ ກະເຮົາຊິຖ່າຍ ຖ້າວ່າ ຖ້າມັນມີຕໍ່ ແລ້ວກະເຮົາກໍບໍ່ຮູ້ວ່າ ເຮົາກໍຊິບອກກ່ອນວ່າ ຖ້າເບິ່ງກ່ອນ. ຕົວຢ່າງເດີ ຕົວຢ່າງເອົາກ່ອນເດີ ຕົວຢ່າງເດີ ຖ້າວ່າມີ FC ເມັ້ນວ່າ ປົກກະຕິແລ້ວ ດຽວນີ້ລາວມີເດ້ ລາວກໍເວົ້າແນວໃດກໍເປັນ ລາວບໍ່ຢາກໃຫ້ຖ່າຍ ລາວກໍເວົ້າແບບນີ້ແບບນີ້ນະ. ນ້ອງຊິວ່າຈັ່ງໃດ? ຊິໃຫ້ຖ່າຍຄືເກົ່າບໍ່? ສົມມຸດວ່າມີ FC ຄອມເມັນແບບນັ້ນ ກໍໃຫ້ ຖ່າຍ ກໍໃຫ້ຖ່າຍ ກໍຊິບອກນຳ FC ວ່າ ຊິຕອບຄຳຖາມຕົວນັ້ນອີກ. ໂດຍ ກໍຊິຕອບຕໍ່ອີກວ່າ ມັນບໍ່ແມ່ນແບບນັ້ນ. ຄວາມໝາຍຄືອະທິບາຍເນາະ. ໂດຍ ຊິອະທິ ບາຍໃຫ້ເພິ່ນເຂົ້າໃຈ. ໂອເຄ ປະມານນັ້ນເນາະ. ໂດຍ ກໍບໍ່ໄດ້ມີຫຍັງເອົາມາໃຫ້ເດ້. ໂດຍ ກໍຂອບອົກຂອບໃຈແຫຼະ ຂອບໃຈຫຼາຍໆເດີ ບ່າວເຈັບ ບ່າວຕູນ ທີ່ມາຢ້ຽມມາຢາມເດີ. ໂດຍ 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 ທີ່ມາຫານ້ອງນີ້ກໍຄືຮູ້ສຶກອີ່ຕົນຄືກັນ ລົມກັນກັບບ່າວເຈັບ ແລ້ວກໍນ້ອງພີນ. ໂອ້ ອີ່ຕົນໄດ໋ ຄັນເຮົາບໍ່ຖ່າຍ ຄັນເຮົາບໍ່ເຜີຍແຜ່ ມີ FC ທີ່ແບບວ່າຮັກນ້ອງ ແລ້ວກໍ ໂດຍ ເຫັນຄລິບກ່ອນໜ້ານັ້ນ ແບບວ່າດຣາມາເປັນແບບນັ້ນ ແລ້ວກໍບາງຄັ້ງວ່າ ບາງເທື່ອວ່າຂ້ອງໃຈເລີຍ. ໂດຍ ມັນຂ້ອງໃຈ ມັນແມ່ນອີ່ຫຼີບໍ່ ຄືຢ່າງທີ່ຊາວບ້ານເພິ່ນລືເພິ່ນສານະ. ໂດຍ ແລ້ວມັນກໍເລີຍມາໄຂຂໍ້ຂ້ອງໃຈໃນຄລິບນີ້ ແລ້ວກໍນ້ອງເພິ່ນໄດ້ອະທິບາຍແລ້ວ ພີ່ນ້ອງເນາະ. ກໍປະມານນັ້ນເດີ ພີ່ນ້ອງເດີ. ຜູ້ໃດທີ່ຍັງບໍ່ເຂົ້າໃຈຫຍັງ ກໍສາມາດຄອມເມັນໃນໃຕ້ຄລິບໄດ້ ແລ້ວກໍທີມງານຄົນໃດມາຫາ ກໍທາງນ້ອງໄດ້ອະທິບາຍເພີ່ມເຕີມ ທາງທີມງານທີ່ໄດ້ມາຫາໃນມື້ໜ້າມື້ເນີ ໃນມື້ທີ່ນ້ອງໆເພິ່ນວ່າງແຫຼະ. ໂດຍ ແຕ່ວ່າມື້ນີ້ພໍດີນ້ອງໆເພິ່ນພັກວຽກວ່າຊັ້ນ ເພາະວ່າເມື່ອຍແລ້ວ ດຳນາ ເພາະວ່າຂຸດເອົາ ຂຸດເອົາ ບໍ່ມີລົດໄຖ ບໍ່ມີລົດໄຖ ຂຸດເອົາເນາະ ກໍປະມານນັ້ນພີ່ນ້ອງ. ໂດຍ ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ເດີ ຂໍໂທດຫຼາຍໆທີ່ມາລົບກວນ. ບໍ່ເປັນຫຍັງ ເສຍຫຍ້າຢູ່ນີ້ ຍັງບໍ່ແລ້ວຢູ່. ໂດຍ ຍັງໜ້ອຍໜຶ່ງນີ້ເນາະ. ໂດຍ ເພາະວ່າເສຍດາຍໝາກເຜັດເດ້ ມັນໝາກເດ້. ແມ່ນ ມັນໝາກ ມັນ ເມື່ອກີ້ນີ້ກໍມາເກັບເອົາຢູ່ນີ້ແຫຼະ ໂດຍ ກັບນ້ອງພີນເພິ່ນ. ບໍ່ໄດ້ມີຫຍັງເອົາມາໃຫ້ເດ້ ເວົ້າແລ້ວເວົ້າອີກໄດ໋. ໂດຍ ເຮົາກໍບໍ່ມີຫຍັງຊິໃຫ້ທີມງານ. ໂອ້ຍ ບໍ່ເປັນຫຍັງ ພຽງແຕ່ບໍ່ຈຳເປັນຕ້ອງເອົາ ເຂົາເອີ້ນວ່າວັດຖຸສິ່ງຂອງມາໃຫ້ທີມງານ. ໂດຍ ພຽງແຕ່ແຕ່ກີ້ເປັນແນວໃດ ຕອນນີ້ກໍເປັນແນວນັ້ນຄືເກົ່າ. ໂດຍ ສ່ຳນີ້ທີມງານຕ້ອງການ. ໂດຍ ບໍ່ໄດ້ມີຫຍັງມາກມາຍ. ຈຸດປະສົງທີມງານມາຖ່າຍມາອັບເດດ ກໍຢາກໃຫ້ພວກນ້ອງຊີວິດໃຫ້ມັນດີຂຶ້ນກວ່າເກົ່າ. ໂດຍ ແມ່ນ ແລ້ວກໍຢາກໃຫ້ພວກນ້ອງ ບໍ່ວ່າແຕ່ພຶດຕິກຳການເປັນຢູ່ ແລະ ນິໄສໃຈຄໍ ການປາກເວົ້າ. ໂດຍ ກ່ອນຖືກຊ່ອຍເຫຼືອເປັນແນວໃດ ຫຼັງຈາກຖືກຊ່ອຍເຫຼືອກໍເປັນແບບນັ້ນຄືເກົ່າ. ໂດຍ ເປັນຄົນທຳມະດາຄືເກົ່າ. ເປັນຄົນທຳມະດາຄືເກົ່າ ແບບນັ້ນ. ຕ້ອງການແບບນັ້ນເດີ. ທີມງານເຮົາຕ້ອງການມີແຕ່ສ່ຳນັ້ນ ບໍ່ໄດ້ມີຫຍັງມາກມາຍ. ບໍ່ໄດ້ວ່າ ເຈົ້າໄດ້ດີແລ້ວ ເຈົ້າຫາໃຫ້ຂ້ອຍເດີ ແບບອັນນີ້ອັນນັ້ນເດີ ບໍ່. ເຈົ້າຫາໄດ້ຂອງກິນຂອງຢາກ ເຈົ້າກໍສູ່ລູກສູ່ເຕົ້າກິນ ໂອເຄແລ້ວສ່ຳນັ້ນ. ປະມານນັ້ນ. ໄປ ເຮົາເດີນທາງ ໂມຍນາທີ 27 ໄປ ໂຈເອົາ ໂຈ ຄືຊິຟ້າວເມືອນັ່ງຫຼິ້ນກ່ອນ ບໍ່ມີຫຍັງກໍ ພໍດີວ່າຊິໄປຫານ້ອງບົວວັນ ຖ້າບໍ່ມີໃຜຢູ່ກໍຊິເຈີດໄປທົ່ງຫວາຍເລີຍ. ພໍດີບ່າວເຈັບວ່າມີວຽກແດ່ຈັກໜ້ອຍຢູ່ຫັ້ນ ກໍຊິໄປທົ່ງຫວາຍແບບນັ້ນ. ໂດຍ ກໍຊິແວ່ໄປຫານ້ອງບົວວັນກ່ອນຄາວໜຶ່ງ ຖ້າບໍ່ມີໃຜຢູ່ເຮືອນກໍຊິໄດ້ເຈີດເມືອເລີຍ. ໂດຍ ປະມານນັ້ນ. ໄປພີ່ນ້ອງ ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ. ເຄຍດຣາມາສຳລັບນ້ອງເພິ່ນເປັນທີ່ລຽບຮ້ອຍ ເຫດຜົນນ້ອງປະມານນີ້ເນາະພີ່ນ້ອງເນາະ. ໂດຍ ເອົາ ສຳລັບຄລິບນີ້ຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກ່ອນອື່ນໝົດກໍຂອບຄຸນເດີ ຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ຖ້າຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ຂໍໂທດຂໍອະໄພພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປ ເຈີກັນຄລິບຕໍ່ໄປ. ຄລິບນີ້ສະບາຍດີພີ່ນ້ອງ.